ໂທ້ ນ້ອງເອີຍ ເປີດພາບມາ ກໍມາຢູ່ທີ່ບ້ານ ຫຼືວ່າທີ່ເຮືອນບ່າວໂກເດີ ພໍ່ແມ່ພີ່ນ້ອງເນາະ. ມື້ນີ້ຕື່ນເຊົ້າມາ ພີ່ນ້ອງ ຕື່ນເຊົ້າໆ ມື້ໜຶ່ງ ພີ່ນ້ອງເອີຍ ອາກາດທາງປາກຊ່ອງນີ້ເຢັນ ເຢັນແຮງອີ່ຫຼີ ພີ່ນ້ອງເອີຍ. ມື້ຄືນນີ້ 13 ອົງສາ ພີ່ນ້ອງ 13 14 ອົງສາ ພີ່ນ້ອງເອີຍເນາະ. ທາງປາກຊ່ອງນີ້ບອກເລີຍວ່າໜາວແຮງ ເຢັນແຮງ ພີ່ນ້ອງເອີຍ. FC ເພິ່ນກໍວ່າອາບນ້ຳໄດ້ເດີບ່າວໂກ ເພິ່ນວ່າ ອາບຢູ່ ພີ່ນ້ອງເອີຍ ອາບຢູ່ເດີ ພີ່ນ້ອງເດີ. ອາບຕອນທ່ຽງ ຕອນເວັນຫັ້ນນະ ພີ່ນ້ອງເອີຍເນາະ ເພາະວ່າມັນແດດຕອນນັ້ນເດ້ ຕອນແລງໆ ຖ້າບໍ່ໄດ້ເຮັດວຽກອີ່ຫຍັງກໍບໍ່ໄດ້ອາບ ພີ່ນ້ອງເອີຍ ລ້າງມືລ້າງຕີນແລ້ວກໍນອນ. ຖ້າວ່າເຮັດວຽກໜັກ ເຮັດງານໜັກ ຕົວໃດມັນແບບເຫື່ອອອກເຫື່ອຫຍັງແດ່ ກໍອາບນ້ຳ ພີ່ນ້ອງເອີຍເນາະ. ມື້ວານນີ້ກໍພຸ້ນແຫຼະ ບໍ່ໄດ້ໄປຖ່າຍຄລິບຊ້ຳ ພີ່ນ້ອງເອີຍ. ໄປເບິ່ງສວນແດ່ ແມ່ລາວຈ້າງເຂົາເຈົ້າມາເກັບກາແຟ ພີ່ນ້ອງເອີຍເນາະ. ໂອ້ ຫຼົ່ນແຮງແຮງ ພີ່ນ້ອງເອີຍ ທັງສວນບ່າວໂກຫັ້ນມີແຕ່ຫຼົ່ນໝົດ ພີ່ນ້ອງເອີຍເນາະ. ຕອນນີ້ກໍຈັກໂມງເດ້? ໂອ້ຍ 7 ໂມງກວ່າແລ້ວ. 7 ໂມງເຄິ່ງ ພີ່ນ້ອງເອີຍ. ທາງບ່າວໂກກະຊິມາແຈ້ງຂ່າວເນາະ ພີ່ນ້ອງເນາະ. ກ່ອນອື່ນໝົດກະກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກ ຊົນນະບົດ ສປປ ລາວ ພີ່ນ້ອງເອີຍເນາະ. ມື້ນີ້ກໍຊິມາແຈ້ງຂ່າວດີ ພີ່ນ້ອງເອີຍເນາະ. ທາງ FC ເມືອງກະລຶມເນາະ ພີ່ນ້ອງເນາະ ຫຼືວ່າໃນແຂວງເຊກອງ ພີ່ນ້ອງເອີຍເນາະ. ທາງບ່າວທ່ຽງເພິ່ນກໍຊິໄດ້ລົງໄປທາງເມືອງກະລຶມພຸ້ນແຫຼະ ພີ່ນ້ອງເອີຍເນາະ. ເພິ່ນຊິໄປແຈກຜ້າຫົ່ມ ແລ້ວກະແນວເຄື່ອງຢູ່ເຄື່ອງໃຊ້ເນາະ ພີ່ນ້ອງເນາະ. ແຕ່ວ່າທາງບ່າວໂກເອງຫາ ບາງທີບໍ່ໄດ້ໄປນຳເຂົາດອກ ພີ່ນ້ອງເອີຍເນາະ. ຊິຢູ່ບ້ານກັບບ່າວອານົງເນາະ ພີ່ນ້ອງເນາະ. ເພາະວ່າເພິ່ນເອົາລົດຄັນດຽວໄດ້ໄປນີ້ ມີແຕ່ລົດເພິ່ນເນາະ ພີ່ນ້ອງເນາະ. ກໍເລີຍບໍ່ໄດ້ໄປ ລົດມັນເຕັມ ພີ່ນ້ອງ. ຖ້າມີລົດໃຫຍ່ກໍຊິໄປເນາະ ພີ່ນ້ອງເນາະ ໄປແຈກຢາຍຜ້າຫົ່ມໃຫ້ທາງພີ່ນ້ອງທາງນັ້ນເນາະ ພີ່ນ້ອງເນາະ ທີ່ທຸກຍາກແດ່ຂາດແຄນ. ຊ່ວງນີ້ກໍໜາວ ໜາວແຮງ ພີ່ນ້ອງເອີຍ ທາງອັນນີ້ ທາງນາຈຶງກໍໜາວຄືກັນ ພີ່ນ້ອງເອີຍ. ບໍ່ວ່າແຕ່ທາງນີ້ ທາງນາຈຶງກໍໜາວຄືກັນເນາະ ພີ່ນ້ອງເນາະ. ຄືມື້ວານນີ້ ພີ່ນ້ອງເອີຍ ໄດ້ກິນເສສວນ ຫຼືວ່າຊາບູຊິບໍ່ ອີ່ຫຍັງລະໄທເອີ້ນ ໄດ້ກິນເສສວນກັບຄອບຄົວ ພີ່ນ້ອງເອີຍເນາະ. ເພາະວ່າມີທັງແມ່ຮັກ ແລ້ວກໍພໍ່ຮັກຢູ່ຕ່າງປະເທດ ເພິ່ນຝາກເງິນມາເນາະ ພີ່ນ້ອງເນາະ. ກໍເລີຍໄດ້ຊື້ເສສວນໃຫ້ທັງຄອບຄົວກິນເນາະ ພີ່ນ້ອງເນາະ. ຈັ່ງໃດກໍຂອບອົກຂອບໃຈຫຼາຍໆເດີ ແມ່ພຸດຕະວັນ ແລ້ວກໍພໍ່ດາລາວອນເນາະ ພີ່ນ້ອງເນາະ. ເອົາ ມື້ນີ້ກໍບໍ່ມີຫຍັງຫຼາຍ ພີ່ນ້ອງເອີຍເນາະ. ແຈ້ງຂ່າວດີໃຫ້ພໍ່ແມ່ພີ່ນ້ອງເພິ່ນແດ່. ຄື FC ທາງເມືອງກະລຶມເນາະ ຖ້າເບິ່ງບ່າວຕຽງລາວຊິລົງໄປເນາະ ພີ່ນ້ອງເນາະ. ໄປແຈກຢາຍເຄື່ອງນຸ່ງເນາະ ພີ່ນ້ອງເນາະ ຫຼືວ່າຜ້າຫົ່ມຜ້າຕົ້ມນີ້ແຫຼະ ພີ່ນ້ອງເອີຍເນາະ. ມີຄົນໄປກໍມີບ່າວຕຽງນີ້ຊິໄປກະລຶມນີ້ ຄົນຊິໄປກະລຶມເນາະ ພີ່ນ້ອງເນາະ ມີບ່າວຕຽງ ບ່າວເມກ ບ່າວຕູນ ບ່າວເຈັບ ບ່າວຝົນ ຜູ້ນີ້ຫ້າຄົນເນາະພີ່ນ້ອງເນາະ ເພິ່ນໄປຫ້າຄົນ. ຢູ່ທ່າແຕງນີ້ກະຍັງບ່າວນົງກັບບ່າວໂກ ແລ້ວກະບ່າວຊາຍເພິ່ນ ບ່າວຊາຍເປັນຢູທູບເບີມືໃໝ່ພີ່ນ້ອງເອີຍເນາະ. ກະຊິອັບເດດຫ້ອງນ້ຳນັ້ນແຫຼະພີ່ນ້ອງເອີຍເນາະ ຫ້ອງນ້ຳໜອງກະເດີຍນັ້ນແຫຼະ ເພາະວ່າມື້ນີ້ກະຊິໄດ້ເຂົ້າໄປທາງນັ້ນເນາະພີ່ນ້ອງເນາະ ຊິເຂົ້າໄປທາງບ້ານໜອງກະເດີຍແດ່. ເພາະວ່ານ້ອງໄດ້ຄຸຍກັບນ້ອງອຳພອນເພິ່ນແລ້ວພີ່ນ້ອງເອີຍເນາະ ເພິ່ນວ່າຢູ່ເຮືອນເນາະ ມື້ນີ້ເນາະພີ່ນ້ອງເນາະ. ຖ້າເພິ່ນວ່າຢູ່ເຮືອນ ບາງທີກະຊິເອີ້ນມາທາງບ້ານໜອງກະເດີຍນັ້ນແຫຼະພີ່ນ້ອງເອີຍເນາະ. ຖ່າຍຄລິບໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງເນາະພີ່ນ້ອງເນາະ. ທາງນ້ອງບອງເພິ່ນຈັກເພິ່ນໄປໃສ ບາງທີເພິ່ນກະຊິໄປທາງຊາວໜຸ່ມບ້ານ ກະຄືຊາວໜຸ່ມບ້ານອອກແຮງງານລວມນັ້ນພີ່ນ້ອງເອີຍເນາະ. ອອກແຮງງານລວມ ຫຼືວ່າໄປເກັບກາເຟລວມ. ແຕ່ວ່າຄັກເດ້ພີ່ນ້ອງ ທາງບ້ານນ້ອງບອງນັ້ນຄັກອີ່ຫຼີ ກະຄືໃນກຸ່ມ ຫຼືວ່າເປັນໜ່ວຍເປັນໜ່ວຍ ເຂົາເຈົ້າຈະເອົາຄົນໃນຫັ້ນໄປຊ່ອຍກັນເນາະ ໄປຊ່ອຍກັນ ແຕ່ວ່າກະຈ້າງແດ່ ຈ້າງກະບໍ່ແພງເນາະພີ່ນ້ອງເອີຍ. ຖ້ຽວໜຶ່ງ ເຂົາໄລ່ເປັນຖ້ຽວເລີຍພີ່ນ້ອງເອີຍ ຫຼືວ່າເປັນງວດເປັນຖ້ຽວ ຖ້ຽວໜຶ່ງ 500,000 ກີບເນາະພີ່ນ້ອງເນາະ. 500,000 ກີບ ແລ້ວກະເອົາເງິນໂຕ 500,000 ກີບໄປປະໃນກົມກອງເນາະພີ່ນ້ອງເນາະ ຫຼືວ່າໃຫ້ຫົວໜ້າໜ່ວຍເນາະ ຍາມມີວຽກຈຳເປັນເນາະ ເພິ່ນກະຈະເອົາເງິນໂຕນັ້ນໄປໝູນວຽນໃຫ້ໃຊ້ຫັ້ນນະພີ່ນ້ອງ. ແບບນັ້ນຄັກໆ ຍອມຮັບວ່າຄັກທາງບ້ານເຂົາເຈົ້າພີ່ນ້ອງເອີຍເນາະ. ໂອ້ຍ ອີກເດືອນໜຶ່ງກະຮອດປີໃໝ່ແລ້ວເດີພໍ່ແມ່ພີ່ນ້ອງເນາະ. ອີກເດືອນດຽວເທົ່ານັ້ນກະຊິຮອດປີໃໝ່ແລ້ວ ຊິຮອດປີ 2026 ແລ້ວພີ່ນ້ອງເອີຍເນາະ. ມາ ຢູທູບເຮົາຮອດໃສແລ້ວ? ເຫັນທາງອ້າຍຕຽງລາວແຈ້ງຂ່າວດີມື້ວານນີ້ ແຈ້ງຂ່າວ ຫຼືວ່າວາງແຜນຊິເດີນທາງໄປເມືອງກະລຶມພີ່ນ້ອງເອີຍເນາະ. ເດີນທາງ ທາງບ່າວຕຽງເພິ່ນແຈ້ງຂ່າວ ຫຼືວ່າແຈ້ງການມື້ວານນີ້ເນາະພີ່ນ້ອງເນາະ ເພິ່ນວ່າຊິໄປເມືອງກະລຶມພີ່ນ້ອງເອີຍເນາະ. ເດ້ ຝົນ ແລ້ວກະບ່າວຕູນໄປພໍ ພີ່ນ້ອງເອີຍເນາະ ຫ້າຄົນກັບນ້ອງມີກນີ້ກະພໍແລ້ວ. ໄປແຕ່ເຊົ້າຮອດແລງເຮົາໄປ. ໂອ້ ເຮີ້ຍ ຈາກເມືອງກະລຶມໄປນະ ໄປແຕ່ເຊົ້າຮອດແລງພຸ້ນ. ອອກໄປແຕ່ ຄັນວ່າໄປແຕ່ເຊົ້າຮອດແລງ ເສັ້ນທາງກະຄືຊິໂຫດເດ້ພີ່ນ້ອງເດ້. ອັນນີ້ເຂົ້າທີ່ພໍ່ອັນນັ້ນ ທາງອ້າຍຊື້ມາໃຫ້ ຫຼືວ່ານ້າບ່າວຊື້ມາໃຫ້ນີ້ ເປັນຜູ້ໃຫຍ່ໃຈບຸນ. ຮອດແລງ ຂີ່ເຮືອຢູ່ ຂີ່ເຮືອໄປ ໂອ້ ໄປ ເອົາລົດນີ້ໄປເລີຍບໍ່? ຂີ່ເຮືອໄປອີກ ລົດຂຶ້ນບັກນັ້ນເດ້. ນີ້ກະເຄີຍໄປຢູ່ ແຕ່ວ່າມັນເບິ່ງບັກນ້ອຍບັກໃຫຍ່ຄືນັ້ນແຫຼະ ອາດຈະໃຫຍ່ຢູ່ດອກເນາະ. ມີບັກລົດຈັກ ແລ້ວກະມີບັກລົດໃຫຍ່ ບໍ່ເປັນຫຍັງດອກ. ກະຄືບັດນີ້ທາງເຮົານີ້ຊິເອົາຜ້າຫົ່ມໄປແຈກ ພີ່ນ້ອງເອີຍເນາະ ຢູ່ ຄຸຍກັນກັບບ່າວເຈັບຕັ້ງແຕ່ກ່ອນບ່າວຕຽງຊິລົງມາ ຕັ້ງແຕ່ລອບຕະກີ້ພຸ້ນແຫຼະ. ແລ້ວບັດນີ້ວ່າບ່າວຕຽງກະລະດົມຜ້າຫົ່ມມາໄດ້ປະມານ 100 ປາຍແກ່ໆ ເກືອບ 200 ນີ້ແຫຼະ ໃນນະຕອນນີ້. 100 ປາຍແກ່ໆ ກະ 160 107 108 ພຸ້ນເດ້ພີ່ນ້ອງເອີຍ. ໄປແຈກຢູ່ເຊໂປນກະຫຼາຍເຕີບ ແລ້ວມາຊື້ຕື່ມຢູ່ປາກເຊ ມື້ນັ້ນກະ 150 ຜືນ ກະຊິລວມແລ້ວກະ 170-80 ນະ ເກືອບ 200. ແລ້ວບັດນີ້ທາງບ່າວນົງກະຕື່ມອີກ ຊື້ຕື່ມອີກເນາະ. ແຕ່ຈັກຊິແນວໃດບາດນີ້ພີ່ນ້ອງເອີຍ. ກະຄັ້ງແລກວ່າຖາມທາງບ່າວຝົນ ແລ້ວລົດວ່າງນີ້ເອົາໄປສອງຄັນ ແຕ່ວ່າບັດນີ້ລົດບ່າວຝົນບໍ່ວ່າງ ຊິໄດ້ໄປຄັນດຽວ ແລ້ວມັນຊິບໍ່ເບິດ. ເດ້ ກະໄດ້ບໍ່ເບິດຄົນບາດນີ້ ຄົນມັນຫຼາຍ. ທາງບ່າວນົງນີ້ກະຊິພັກນຳລູກນຳເມຍກ່ອນ ເພາະວ່າຍັງໄດ້ລູກນ້ອຍໃໝ່ກະພໍດີ. ບ່າວຕຽງຊິເອົາແຕ່ບ່າວເຈັບ ບ່າວຝົນ ແລ້ວກະບ່າວຕູນໄປພໍ ພີ່ນ້ອງເອີຍເນາະ ຫ້າຄົນກັບນ້ອງເມກນີ້ກໍພໍແລ້ວສ່ຳນັ້ນ. ແລກວ່າຊິໄປນຳກັນເບິດຫັ້ນແຫຼະ ຖ້າລົດສອງຄັນຫັ້ນນະ ບັດນີ້ມັນ ຄັນວ່າລົດສອງຄັນໜ້າຈະໄປເບິດຢູ່ ພີ່ນ້ອງເອີຍ. ຮອບໜ້າຈັ່ງວ່າກັນເນາະ ກໍແມ່ນ ຄົນຫຼາຍຂັບ ອຶດອັດໄດ້ໄງ ຊິອັດກັນກໍໄດ້ຢູ່ສີ່ຄົນນີ້ໄດ້ ແຕ່ວ່າມັນບໍ່ໄຫວດອກ ບໍ່ໄຫວ ມັນໄກ ມັນທາງໄກ ມັນເມື່ອຍນະ ທາງຍາກ ມັນຍາກນະ ມັນເມື່ອຍ ສາມຄົນພໍດີ ສາມຄົນນະພໍດີ. ເສັ້ນທາງນີ້ບອກເລີຍວ່າໂຫດ ໂຫດສຸດໆເລີຍພີ່ນ້ອງເອີຍ. ຄົນກັບປະຕູ ເສັ້ນທາງໄປກະລຶມຢູ່ ພໍໄດ້ຖາມເຂົາເຈົ້າມື້ນັ້ນພີ່ນ້ອງເອີຍ ເບົາໂກຖາມ ເບົານຸ່ງກະໃຫ້ພັກນຳລູກນຳເຕົ້ານີ້ ລາວກໍໄດ້ລູກນ້ອຍເດ້ ຍັງບໍ່ໄດ້ນອນ ກະຢູ່ເອົາລູກຊ່ອຍເມຍແດ່ ໂດຍ ກະພໍດີຮອບໜ້າ ເພາະວ່າເຮົາຍັງຊິໄດ້ໄປຢູ່ເນາະ ພີ່ນ້ອງເອີຍ. ຄັນວ່າເປັນອັນນ້ອງເອວາໄດ້ເດືອນ ແມ່ນໆໆ ຂ້ອຍເຂົ້າໃຈ ມັນໃໝ່ຢູ່ຫັ້ນນະ ອັນນີ້ກໍຮູ້ຢູ່ ມາເກງໃຈບ່າວຕຽງຊື່ເດ້ນີ້ ແຕ່ບ່າວຕຽງກໍບອກຢູ່ວ່າ ຖ້າມານຳໃກ້ນີ້ ບ່າວຕຽງມາເອງກໍໄດ້ ເພາະເຮົາຮູ້ເບິດແລ້ວເດ້ເນາະ ທັງໝູ່ຄູ່ທັງທີ່ນີ້ກໍຮູ້ຈັກກັນເບິດແລ້ວ ຖ້າໄປໄກແລ້ວເວົ້າບໍ່ຊ່າງ ບ່າວຕຽງຍັງບໍ່ຮູ້ເສັ້ນທາງຫັ້ນນະ ສຳມາໃກ້ ໄກເດ້ເສັ້ນທາງນີ້ພີ່ນ້ອງເອີຍ ໄດ້ຢູ່ ເພາະວ່າມັນເມຍຜູ້ດຽວນີ້ມັນຍາກເດ້ພີ່ນ້ອງເອີຍ ເອົາລູກ ໂອ້ ຕ້ອງປ່ຽນກັນ ບ່າວຕຽງກໍເລີຍຄິດເຫັນວ່າມັນສົມມາພາຄວນ ກໍຊິໃຫ້ບ່າວນຸ່ງຢຸດກ່ອນ ແຕ່ທາງບ່າວເຈັບ ບ່າວຝົນ ແລ້ວກໍບ່າວຕູດ ເອົາແຕ່ຜູ້ບ່າວນະໄປ ແລ້ວກໍບ່າວເມກ ເອົາແຕ່ຜູ້ບ່າວຊະ ມັນຈັ່ງບໍ່ຍາກ ພໍລູກອ່ອນພັກກ່ອນ ບໍ່ຄິດຮອດລູກນະ ເພາະມັນສໍ້ເດ້ ມັນບໍ່ ມັນໄຫ້ໄດ໋ ຍາກໄດ໋. ຢູ່ຕົ້ນເອື້ອຍເດ້ບັດນີ້ ຜູ້ດຽວເດ້ ເຮົາກໍພໍໄດ້ປ່ຽນເພິ່ນ ແມ່ນ ແຫຼະ ຄັນມັນບໍ່ໄຫ້ບໍ່ສໍ້ ພຸ້ນແຫຼະ ຮອບໜ້າ ຮອບໃດໄດ້ເດືອນສອງເດືອນນັ້ນແຫຼະ ລົງມາຮອບໃໝ່ກໍຈັ່ງວ່າກັນ. ປາໂທ້ ເຮືອນບ່າວຕູນພີ່ນ້ອງເອີຍ ນີ້. ດຽວກ່ອນ ສະເພາະງົບບໍ່? ແມ່ນ ງົບນີ້ນະ ມັນມີໄປຮອດໃສ ມັນໄດ້ຮອດເສົາບໍ່ ຫຼືຮອດຫຍັງ? ຮອດໃສແລ້ວ ໂດຍ ປະມານ ງົບແດ່ ແບບວ່າຕອນແລກ ເຮືອນບ່າວຕູນ ງົບຖົມດິນ ເພິ່ນກະໂອນມາທາງພໍ່ແລະແມ່ແຫຼະ ເພິ່ນໂອນມາ ບັດນີ້ຖົມດິນນີ້ກະປະມານ 12 ລ້ານ 12 16 16 ລ້ານ ໂດຍ ນຳນ້ອງບອງ 16 ນຳບ່າວຕູນນີ້ເບິ່ງ 21 ແລ້ວກະນຳບ່າວຕູນນີ້ 20 ທີ່ມີຢູ່ຕອນນີ້ 27. ເພາະວ່າຖ້າເພິ່ນຊິເສີມທາງກໍບໍ່ເກີນນີ້ດອກ ບໍ່ເກີນນີ້ ບໍ່ເກີນນີ້ ເພາະວ່າມັນກວ້າງເກີນໄປ ມັນກໍບໍ່ເປັນໄປບໍ່ໄດ້ດອກ ບ້ານບ່າວຕູນນີ້ ເພາະເພິ່ນເສີມ ເພິ່ນຕ້ອງເສີມສອງຝັ່ງ ຝັ່ງນີ້ແດ່ ຝັ່ງນັ້ນແດ່ ນີ້ ອອກໄປ 15 15 ຄູນ 8 ວ່າຊັ້ນ. ຮະ? 15 ຄູນ 8 ວ່າ ແມ່ນ ຖ້າເອົາລວມເບິດເລີຍເດີ ໂດຍ ຖ້າເອົາເທົ່າທີ່ອ້າຍເຄີຍເຮັດມາ 15 ຄູນ 8 ກໍໄດ້. ເຮືອນບ່າວຕູນ 15 ຄູນ 8 ພີ່ນ້ອງເອີຍ. 350,000 ຕ່ຳແລ້ວ ຂ້ອຍໄລ່ຕ່ຳໄດ້ນີ້ນະ. ໂທ້. 350,000 ບໍ່ໄດ້ເດີນະ. 350,000. ຖາມໃຫ້ເວົ້າເດີ ມີໃນໃຈແລ້ວບໍ່? ມີໃນໃຈແລ້ວ. ນີ້ລະວ່າ ເຮັດສ້າງບ້ານບ່າວຕູນ ລວມ ບ່າວຕຽງສະເລ່ຍໄລ່ ບ່າວຕຽງສະເລ່ຍໄລ່ ອັນໃຫ້ສ່ຳນັ້ນເດ້ 350,000 ພີ່ນ້ອງ ປາດໂທ້. 16 ລ້ານ. ໂດຍ ນຳນ້ອງບອງ 16 ນຳບ່າວຕູນນີ້ເບິ່ງ 21 ແລ້ວກະ ລາວສະເລ່ຍໃຫ້ ແລ້ວແບບລາວປະມານ ຫຼືວ່າເອີ້ນວ່າປະເມີນເນາະ ພີ່ນ້ອງເນາະ ປະມານວ່າ 300,000 ບາດ ພີ່ນ້ອງເອີຍ. ນຳບ່າວຕູນນີ້ 20 ທີ່ມີຢູ່ຕອນນີ້ ລ້ານ. ໂຄສະນາ ງົບສ້າງບ້ານບ່າວຕູນປານນັ້ນພຸ້ນບໍ່? ປາດໂທ້ 300,000 ບາດ. ເພິ່ນກໍໂອນມາຢູ່ ກໍຄົນລະ 200 ຫຼືວ່າ 300 ຈັ່ງຊີ້. ຄັນບ່າວໂກມີເງິນກໍຊິຊ່ອຍຄືກັນພີ່ນ້ອງເອີຍ ຊິຊ່ອຍເພິ່ນເລັກໆນ້ອຍໆ ຊ່ອຍເພື່ອນນະພີ່ນ້ອງເນາະ. ໃຫ້ໄດ້ເຊົາໄດ້ຫຍັງ ໃຫ້ໄດ້ປູນສອບໜຶ່ງກໍຍັງດີພີ່ນ້ອງເອີຍເນາະ. ຊ່ອຍບ່າວຕູນສອບໜຶ່ງກໍຍັງດີເດ້. 40 ລ້ານນີ້ ບັດນີ້ນ້ອງຊິຖົມອອກໄປອີກເນາະ. ໂດຍ ຈັກແຫຼະ ອ້າຍກໍບໍ່ຮູ້ ເປັນໂລດ ແມ່ ໂອເຄ ເວົ້າມາຕໍ່ເລື່ອງຮ້ານຄ້າເຮົາຕໍ່ພີ່ນ້ອງເນາະ. ຖ້າສົມມຸດວ່າບາງຄົນອາດຈະວ່າມັນບໍ່ເລື່ອງສາຍຟອກສາຍໄຟເນາະ. ໂດຍ. ນ້ອງລອງຄິດພາບເບິ່ງ ຢູ່ໃນເມືອງເດ້. ໃນເມືອງນີ້ຜ່ານເລີຍ ກ່ຽວສາລະພັດ ບໍ່ມີຄົນຫຍັງ ຂອງລັດເດ້. ບາງຄົນຮ້ານເພິ່ນກໍຫຼຸດໄປເລີຍນະ ເພິ່ນບໍ່ໄດ້ ໃຫຍ່ໂພດ 18 ນີ້ໃຫຍ່ໂພດເນາະ. ໃຫຍ່ແລ້ວ ເຫຼືອຕາຍແລ້ວ. ອ້າຍເຮັດມາດຕະຖານນີ້ 15 ບາງຄົນ 12 ຊ້ຳ. 15 15 ນີ້ພໍດີ. ປາດໂທ້ ຕົ້ນພຸດ ນີ້ມັນກໍ 12 ລ້ານ 6 ແສນ ສະເພາະແຕ່ເສົາເດ້. ເສົາກໍ 12 ລ້ານ ເຫຼືອ 10 ປາຍລ້ານນະ. ບັດນີ້ກໍ ອ້າຍ ຊາອ້າຍກໍເຮັດມາແຫຼະ ແຖວບ້ານອ້າຍນະ ເພິ່ນເອົາຕົ້ນລະພັນ. ພໍດີແລ້ວ ຄຳວ່າເພິ່ນເອົາມາແລ້ວກໍ ຈ້າງເລີຍເປັນຫຍັງ? ຮະ? ຈ້າງເຂົາເທເລີຍ. ເຈົ້າ ສູງ ນ້ຳບໍ່ສູງ. ຫວານແທ້. ເອົາລະ ດີໃຈຢູ່ບໍ່ ຊິໄດ້ຫັ້ນ? ຫວານແທ້. ໄປເກັບກາເຟມາເບິດມື້ເມື່ອຍ ໃຫ້ນ້ອງເພິ່ນໄປພັກໄປຜ່ອນບັດນີ້ເນາະ. ສອງຄົນນີ້ຫວານແທ້. ເປັນຈັ່ງໃດ ຖາມເລີຍ ຖາມໃນເຖົ້າຢູ່ບໍ່? ເອົາລະ ດີໃຈຢູ່ບໍ່ ຊິໄດ້ຫັ້ນ? ຄິດຢູ່ ຖາມຕະຫຼອດ. ຖາມໃຫ້ອ້າຍຟັງແດ່ ຢູ່ໃນຊ່ອງອ້າຍ. ຮູ້ແລ້ວ ຕົວຖາມກັນສອງຄົນເນາະ ເຮົາບໍ່ຮູ້ນຳເດ້. ກໍຊິໄດ້ ມັນໃຫຍ່ຕຽງມັນເບິ່ງ ດີໃຈບໍ່? ໂດຍ ດີໃຈ. ຮູ້ສຶກຈັ່ງໃດ? ແບບວ່າແຕ່ກີ້ນີ້ເຮົາເບິ່ງຫັ້ນນະ ມີຄວາມຮູ້ສຶກຈັ່ງໃດ ແລ້ວບັດນີ້ໃຫ້ຕຽງມາເບິ່ງເອງ ນ້ອງຮູ້ສຶກຈັ່ງໃດ? ເຮົາກໍຮູ້ສຶກດີໃຈທີ່ມີຜູ້ໃຫຍ່ທີ່ມາເບິ່ງ ແລ້ວກະມາບອກວິທີ. ແລະ ອັນ ຄິດຢູ່ບໍ່ແຕ່ກີ້ວ່າຊິມີຮ້ານຄ້າຮ້ານຫຍັງເປັນຂອງເຈົ້າຂອງ ຄິດຢູ່ບໍ່? ບໍ່ ບໍ່ຄິດເລີຍເນາະ. ໂດຍ ພີ່ນ້ອງເອີຍ ເພາະວ່າມັນເປັນເງິນທີ່ມາຫາໃຫ້ມັນດີ ຕ້ອງຄືເກົ່າຫັ້ນນະ. ມັນມີໄດ້ດອກ ງ່າຍຄືກັນເດ້ ບາງເທື່ອຢາກຮ້າຍກັບຜິດເລວກັບຄົນອື່ນນະ ມັນກໍ ແຕ່ວ່າສີຫຼັກມັນເອົາສີນີ້ນະ ເດ້ ບາງຄົນກໍແຕ່ງແບບນີ້ ແລ້ວແຕ່ຄົນມັກດອກ ແຕ່ວ່າສີຫຼັກ ເປັນ ສີຫຼັກບໍ່ດີ ເປັນເຮືອນໂມເດີນເນາະ ພີ່ນ້ອງເນາະ. ເນາະ. ອັນນີ້ແບບສີຊົງໄອ້ນົງຫັ້ນນະ ສີຂາວໆ ເດີ ແບບຄ້າຍໆແບບນັ້ນແຫຼະ ບໍ່ດີ. ໄອ້ນົງບອງມາເລີຍ ນີ້ໆໆ ນີ້ ອັນນີ້ ຊົງໂມເດີນ ແລ້ວກໍມີຮ້ານ ກໍເຂັ້ມໆຂຶ້ນມານີ້ ນີ້ເດ້ ແບບນີ້ກໍງາມ ແລ້ວເຮົາຕົກແຕ່ງເປັນແຖບ ເປັນສີປະສົມອີກກໍໄດ້ ແລ້ວແຕ່ຄວາມມັກຂອງເຮົາ ແຕ່ວ່າສີຫຼັກມັນ ເອົາສີນີ້ກໍງາມ ບາງຄົນກໍແຕ່ງແບບຊີ້ເດ້ ເຫັນບໍ່? ບ່າວຕູນເພິ່ນແຊັດມາ ພີ່ນ້ອງເອີຍ ໃຫ້ມັນເປັນ ບ່າວຕູນເພິ່ນແຊັດມາ ເພາະວ່າເພິ່ນກະໜ້າຈະກຽມເຄື່ອງກຽມຂອງນັ້ນແຫຼະພີ່ນ້ອງ ກຽມໄປເມືອງກະລຶມ ບາງທີກໍຊິອອກປະມານ ບໍ່ແມ່ນ 9 ໂມງ 9 ໂມງ 10 ໂມງນີ້ບໍ ປະມານນັ້ນແຫຼະພີ່ນ້ອງ ເຂົາເຈົ້າຊິອອກເນາະພີ່ນ້ອງເນາະ. ຕື່ນແລ້ວບໍ່ຫົວໜ້າ ຕື່ນແລ້ວບໍ່? ກຽມແລ້ວບໍ່ ຊິໄປກະລຶມເຮີ້ຍ ໜາວຢູ່ເດ້ກະລຶມນີ້. ລະວັງແດ່ເດີ ຮັກສາສຸຂະພາບແດ່ເດີເຮີ້ຍ ບອກບ່າວຕູນເພິ່ນພີ່ນ້ອງເອີຍເນາະ. ເພິ່ນເລີບ ເຫັນເພິ່ນຊິໄດ້ບ້ານໃໝ່ ກໍດີໃຈນຳເພິ່ນພີ່ນ້ອງເອີຍເນາະ. ຖ້າມີເງິນ ບ່າວໂກ້ກໍຊິຊ່ອຍເພິ່ນ ຊ່ອຍປູນສອບໜຶ່ງກໍຍັງດີ. ພີ່ນ້ອງເອີຍ ໂດຍ ໂດຍ ກະກຳລັງຕື່ນ ຂອບໃຈຫຼາຍໆເດີເພື່ອນໂກ້. ກຳລັງຕື່ນພີ່ນ້ອງເອີຍ. ອັນຈັກໂມງເຮີ້ຍ ກໍຊິອອກໄປນະເຮີ້ຍ ເຮົາວ່າຊິອອກໄປຫາໂຕນະ ຫຼືວ່າແນວໃດ ຈັກໂມງເຮົາຊິອອກໄປ ພີ່ນ້ອງເອີຍ. ເອົ້າ ມື້ນີ້ກໍບໍ່ມີຫຍັງຫຼາຍເດີພໍ່ແມ່ພີ່ນ້ອງເນາະ. ກໍມາແຈ້ງ FC ມື້ນີ້ບ່າວຕຽງເພິ່ນຊິລົງ ໄປເມືອງກະລຶມເນາະພີ່ນ້ອງເນາະ. ຖ້າເບິ່ງ ຫຼືວ່າຖ້າລຸ້ນ ຫຼືວ່າຖ້າຕິດຕາມນຳກັນ ຕອນເບິ່ງຕອນເພິ່ນແຈກເຄື່ອງ ຖ້າລຸ້ນນຳກັນພີ່ນ້ອງເອີຍ ຊິທ້າທາຍສ່ຳໃດ ເສັ້ນທາງ ແລ້ວກໍຄວາມໜາວເຢັນຊິເປັນຈັ່ງໃດ ຖ້າເບິ່ງນຳກັນເດີພໍ່ແມ່ພີ່ນ້ອງເນາະ. ບັດນີ້ກໍບ່າວໂກກໍຊິໄດ້ຈົບຄລິບເນາະ ພໍ່ແມ່ພີ່ນ້ອງເນາະ. ກໍຢ່າລືມຝາກກົດໄລກົດຕິດຕາມເດີພີ່ນ້ອງເດີ ເພື່ອເປັນກຳລັງໃຈໃຫ້ບ່າວໂກເຮັດຄລິບ ຫຼືວ່າຝາກເປັນກຳລັງໃຈໃຫ້ທີມງານເນາະພີ່ນ້ອງເນາະ ທີ່ເພິ່ນກຳລັງຊິເດີນທາງໄປເມືອງກະລຶມ. ຈັ່ງໃດກໍຂໍເດີນທາງປອດໄພເດີ ທີມງານເນາະພີ່ນ້ອງເນາະ. ດຽວຂໍໂຕລາໄປກ່ອນພີ່ນ້ອງເອີຍ. ຢ່າລືມຝາກກົດໄລ ຫຼືວ່າຝາກເປັນກຳລັງໃຈໃຫ້ບ່າວໂກເຮັດຄລິບຕໍ່ໆໄປເດີພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ. ແລ້ວເຈີກັນ EP ຕໍ່ໄປ ຫຼືວ່າ EP ໜ້າເດີພີ່ນ້ອງເດີ. ບາຍບາຍ.